ພຸ້ນແຫຼະພີ່ນ້ອງເອີຍ ເຮັດຢູ່ເຮັດກິນຢູ່ກະລາງເຮືອນພີ່ນ້ອງເອີຍ ບໍ່ຮູ້ວ່າເພິ່ນໄດ້ຫຍັງກິນເນາະ ສາວຫຼ້າເພິ່ນພີ່ນ້ອງເອີຍ ກະຄັ້ງແລກຄືນແລກພີ່ນ້ອງເອີຍ ຊິໄດ້ນອນໄຮ່ນອນນາພີ່ນ້ອງເອີຍ ເຄື່ອງຂອງກໍບໍ່ໄດ້ຖືພີ່ນ້ອງເອີຍ ສົ້ງເສື້ອຄາຄີງທ່ານຜູ້ຊົມເອີຍ ເພາະວ່າກະບໍ່ຄິດວ່າຊິໄດ້ນອນໄຮ່ນອນນາເດ້ພີ່ນ້ອງເອີຍ ມື້ນີ້ ເນື່ອງຈາກວ່າເຮົາຢູ່ໄປຢູ່ມາຕອນແລງ ເຂົາເຈົ້າກໍຍັງບໍ່ທັນໄດ້ ແບບວ່າບໍ່ທັນໄດ້ໄປປ່ອງງົວປ່ອງຄວາຍ ບໍ່ທັນໄດ້ເອົາຄວາຍເຂົ້າຄອກເຂົ້າແລ້ງພີ່ນ້ອງເອີຍ ເຂົາເຈົ້າກໍຍັງປ່ອຍປະລະເລີຍຢູ່ພີ່ນ້ອງ ຊ່ວງນີ້ ກໍເລີຍໄດ້ນອນນາພີ່ນ້ອງເອີຍ ກະສາວຫຼ້າເພິ່ນໄດ້ເຮັດຢູ່ເຮັດກິນພີ່ນ້ອງເອີຍ ມື້ນີ້ ໄດ້ຫຍັງກິນເນາະ ສາວຫຼ້າເອີຍ ຂາຍໃຫ້ FC ແກງໜໍ່ໄມ້ເດີເພິ່ນວ່າ ແນ່ ແຊບໆ ພີ່ນ້ອງເອີຍ ປ້າ ພີ່ນ້ອງເອີຍ ກຳລັງຟົດຂຶ້ນມາພີ່ນ້ອງເອີຍ ກໍຄືຊິແຊບອີ່ຫຼີເດ້ພີ່ນ້ອງເອີຍ ແກງໜໍ່ໄມ້ໃສ່ຫຍັງມື້ນີ້ ແກງໜໍ່ໄມ້ຊື່ໆເນາະ ແມ່ນ ພີ່ນ້ອງເອີຍ ແກງໜໍ່ໄມ້ຊື່ໆ ພີ່ນ້ອງເອີຍ ມີແຕ່ແກງໜໍ່ໄມ້ ບໍ່ມີປູປານານ້ຳພີ່ນ້ອງເອີຍ ບໍ່ມີຊີ້ນປາອາຫານມາໃສ່ພີ່ນ້ອງເອີຍ ກໍໄດ້ແກງແຕ່ໜໍ່ໄມ້ພີ່ນ້ອງເອີຍ ກະຄືຊິແຊບພີ່ນ້ອງເອີຍ ກະດົນໆໄດ້ກິນເທື່ອພີ່ນ້ອງເອີຍ ກະກຳລັງມື້ນີ້ເດ້ພີ່ນ້ອງເອີຍ ຊິໄດ້ກິນແກງໜໍ່ໄມ້ທ່ານຜູ້ຊົມເອີຍ ຢູ່ໄຮ່ຢູ່ນາພີ່ນ້ອງເອີຍ ຫາຫັກຕາມເຈໄຮ່ເຈນາແຫຼະພີ່ນ້ອງເອີຍ ພຸ້ນແຫຼະ ບັນຍາກາດຍາມແລງພີ່ນ້ອງເອີຍ ຕາເວັນຕົກດິນແລ້ວພີ່ນ້ອງເອີຍ ຕອນນີ້ຈະໄດ້ປະມານ 6 ໂມງພີ່ນ້ອງເອີຍ ພຸ້ນ ແຊບໆ ພີ່ນ້ອງເອີຍ ປ້າ ພີ່ນ້ອງເອີຍ ບໍ່ເຫງົາເດ້ພີ່ນ້ອງເອີຍ ກະບໍ່ໄດ້ໃສ່ສຽງເພງສຽງດົນຕີພີ່ນ້ອງເອີຍ ກະໄດ້ໃສ່ຟັງສຽງກົບສຽງຂຽດຮ້ອງພີ່ນ້ອງເອີຍ ກະຖືວ່າທຳມະຊາດບ້ານເຮົາ ຫາອັນປຽບບໍ່ໄດ້ເດ້ພີ່ນ້ອງເອີຍ ຄວາມສຸກເລັກໆນ້ອຍໆ ພີ່ນ້ອງເອີຍ ບ້ານນອກຄອກນາ ຫຼືວ່າຊາວໄຮ່ຊາວນາພີ່ນ້ອງເອີຍ ຊີວິດຊາວໄຮ່ຊາວນາປະມານນີ້ທ່ານຜູ້ຊົມເອີຍ ພຸ້ນ ສຸກແລ້ວບໍ່?